ກາບສະບາຍດີ ສະບາຍດີພີ່ນ້ອງສູ່ຄູ່ສູ່ຄົນ. ມື້ນີ້ກໍມາພົບກັບບ່າວຄຳພົງບ້ານນາຄືເກົ່າຄືເດີມພີ່ນ້ອງ ໃນບັນຍາກາດຍາມເຊົ້າໆ ພີ່ນ້ອງ. ມື້ນີ້ກໍມາພົບກັບບ່າວຄຳພົງ ມື້ນີ້ອອກມາຈອບໄຮ່ຈອບນາພີ່ນ້ອງ ເປັນນາຫຼຸບ ຖ້ວມປະມານ 12 13 ຄືນນີ້ທຸກຄົນ ວ່າຊິຍັງຫຼືບໍ່ເຂົ້າເຮົາທຸກຄົນເອີຍ. ມື້ນີ້ບ່າວຄຳພົງອອກມາເບິ່ງເຂົ້ານາ ເປັນນາທາມນາຫຼຸບພີ່ນ້ອງ ວ່າຊິເຫຼືອສ່ຳໃດທຸກຄົນ. ໂອ້ຍ ຖ້ວມເອົາແທ້ເອົາວ່າກະດັກກະດໍ້ພີ່ນ້ອງ. ຕອນນີ້ບ່າວຄຳພົງກໍໄດ້ມາຮອດນາແລ້ວທຸກຄົນ ໄປເບິ່ງນຳກັນທຸກຄົນ. ອັນນີ້ເປັນຫ້ວຍທຸກຄົນ ແຄມຫ້ວຍແຫຼະທຸກຄົນ. ອັນນີ້ຫາ ຖືວ່າຫ້ວຍຂາວທຸກຄົນ ມາຖ້ວມ ຖ້ວມແທ້ຖ້ວມວ່າທຸກຄົນ. ໄປເບິ່ງນຳກັນວ່າຊິຍັງຫຼືບໍ່ທຸກຄົນ ໄປລຸ້ນນຳກັນວ່າຊິໄດ້ກິນຫຼືບໍ່ປີນີ້ຫາ. ໂອ້ຍ ພີ່ນ້ອງ ແບບນີ້ແຫຼະຊາວໄຮ່ຊາວນາທຸກຄົນ ຄວາມລຳບາກເຮັດໄຮ່ເຮັດນາ ຜົນສຸດທ້າຍມານ້ຳຖ້ວມ ຕາຍເບິດພີ່ນ້ອງ. ໜ້າຈະບໍ່ເຫຼືອແລ້ວ 13 ຄືນແລ້ວທຸກຄົນ ວ່າຊິຍັງສ່ຳໃດທຸກຄົນເອີຍ. ໂອ້ຍ ທຸກຄົນ ເອົາໄປເບິ່ງນຳກັນທຸກຄົນ. ໂອ້ຍ ທຸກຄົນເອີຍ ຕອນນີ້ກໍມາຮອດນາບ່າວຄຳພົງແລ້ວທຸກຄົນ ມາເບິ່ງ ບໍ່ໄດ້ຍັງທຸກຄົນ. ໂຕແດງໆຫັ້ນແມ່ນແຫຼະພີ່ນ້ອງ ຕາຍເບິດແລ້ວເຂົ້າແຫຼະທຸກຄົນ. ສ່ວນຜືເຮົານີ້ຍັງຢູ່ ຜືນີ້ບໍ່ມີຕາຍ ຖືວ່າສຸດຍອດຜືນີ້ທຸກຄົນ. ໂອ້ຍ ທຸກຄົນເອີຍ ອັນນີ້ແຫຼະເພິ່ນວ່າເຮັດນາເບິດປີ ໄຟໄໝ້ເລົ້າເຂົ້າທຸກຄົນເອີຍ. ຖືກຄຳບູຮານເພິ່ນເວົ້າແຫຼະພີ່ນ້ອງ ເຮັດມາກໍບໍ່ມີເຫດບໍ່ມີຜົນ ບໍ່ໄດ້ຫຍັງພີ່ນ້ອງເອີຍ ຕາຍໝົດ. ເໝັນອື້ໆຢູ່ທຸກຄົນ ເໝັນເຂົ້ານີ້ແຫຼະທຸກຄົນ ເພາະວ່າເຂົ້າມັນເປື່ອຍ ມັນເນົ່າໝົດຫັ້ນນະ. ໂອ້ ທຸກຄົນເອີຍ ໜ້າເສຍດາຍເຂົ້າເດ້ ບັກງາມໆໜຶ່ງທຸກຄົນ. ກະວ່າຊິໄດ້ກິນແຫຼະປີນີ້ ເຂົ້າປີນີ້ຫາ ເພາະບໍ່ໄດ້ຖ້ວມແຕ່ຫົວປີ ບັດທ້າຍປີມາແລ້ວເອົາບັກໃຫຍ່ເລີຍພີ່ນ້ອງເອີຍ. ອັນນີ້ສວນນີ້ເລີງ ອັນນີ້ຫາຕາຍເບິດ ເປັນນາບ່າວຄຳພົງ ທາງນັ້ນເປັນນາອ້າຍທຸກຄົນ ເສັດ. ທາງນີ້ເປັນນາບ່າວຄຳພົງທຸກຄົນນີ້ ບໍ່ໄດ້ຫຍັງທຸກຄົນ. ໂອ້ຍ ທຸກຄົນເອີຍ ເຮັດໄຮ່ເຮັດນາວ່າຊິໄດ້ຢູ່ໄດ້ກິນ ປີນີ້ກໍບໍ່ໄດ້ກິນທຸກຄົນ. ອາກາດບົກນີ້ແຫຼະພີ່ນ້ອງ 13 ມື້ທຸກຄົນ. ມື້ 14 ທີ 14 ມື້ນີ້ບ່າວຄຳພົງອອກມາເບິ່ງທຸກຄົນເອີຍ. ໂອ້ຍ ພີ່ນ້ອງເອີຍ ແປ້ນເອີດເຕີດ ອີ່ມບັງເຂົ້າຫຼາມພີ່ນ້ອງ ອອກມາເບິ່ງເລີຍກໍດີ ໂພດໂພ ຖ້ວມແທ້ຖ້ວມວ່າ ອັນນີ້ກໍຍັງຄຶ້ມຢູ່. ໂອ້ຍ ທຸກຄົນເອີຍ ທຳມະຊາດແບບນີ້ແຫຼະພີ່ນ້ອງ ຫຼີກລ່ຽງບໍ່ໄດ້ ຈັກຊິເຮັດແນວໃດພີ່ນ້ອງ. ວ່າຊິໄດ້ກິນປີນີ້ກໍບໍ່ໄດ້ກິນພີ່ນ້ອງເອີຍ. ຈັ່ງແມ່ນພິລຶກພິໂລພີ່ນ້ອງ. ມາເບິ່ງທ້ອງຟ້າ ຕອນນີ້ກໍຄຶ້ມມາອີກແລ້ວ ຊິຕົກອີກແລ້ວພີ່ນ້ອງ ອື້ອາ ອື້ອາ. ບັດນີ້ຊິຫາເລາະໄປເບິ່ງໄຮ່ພຸ້ນແຫຼະ ແຖວໂນນໆພຸ້ນແຫຼະພີ່ນ້ອງ ວ່າຊິຍັງຈັກໄຮ່ ໄປລຸ້ນນຳກັນ ຢ້ານວ່າໄດ້ພໍເຫຼັ້ມແດ່ພີ່ນ້ອງ. ກະຍັງໄຄພໍໄດ້ເຂົ້າປູກຄືນຫັ້ນນະ ມີແຕ່ໄຮ່ບັກໃຫຍ່ບັກໃຫຍ່ທຸກຄົນ. ຍັງກະບໍ່ຫຼາຍ ແບບນີ້ບ່ອນລະດິ້ວສອງດິ້ວພີ່ນ້ອງ ກະຊິພໍໄດ້ຫຼາຍປານໃດທຸກຄົນເອີຍ. ເພາະວ່າຖ້ວມພິລຶກພິລ່ຳ ແມ່ນຫຍັງຈັ່ງຊິຢູ່ພີ່ນ້ອງ ທໍ່ແຕ່ຜືນີ້ແຫຼະ. ຜືນີ້ຖືວ່າຄວາມທົນທານບໍ່ແມ່ນງ່າຍພີ່ນ້ອງເອີຍ. ໂອ້ ທຸກຄົນ ໂອ້ ເຫັນແຕ່ປູແຕ່ປາພີ່ນ້ອງ ພິລຶກພິລ່ຳອີ່ຫຼີ. ໂອ້ ດິນກໍດິນພະລາດ ເປັນດິນທາມດິນໜຽວທຸກຄົນ. ເຂົ້າເດ້ປະມານພຽງແອວນີ້ແຫຼະພີ່ນ້ອງ. ຄິດວ່າຊີວິດແຫຼະເຂົ້າປີນີ້ ໄຮ່ນີ້ກໍເບິດເສັດເລີຍ ບໍ່ໄດ້ຫຍັງພີ່ນ້ອງເອີຍ. ເສັດທຸກຄົນນີ້ ງາມຄວາມງາມບໍ່ໃຫ້ເວົ້າ. ຄິດວ່າຊິໄດ້ກິນແລ້ວປີນີ້ຫາ ຜົນສຸດທ້າຍແລ້ວບໍ່ໄດ້ຫຍັງພໍດີພີ່ນ້ອງ. ເຫັນບໍ່ພີ່ນ້ອງ? ໂອ້ຍ ທຸກຄົນເມື່ອຍເປັນຕາເມື່ອຍ ເຮັດໄຮ່ເຮັດນາແຕ່ລະປີ ຄອງວ່າຊິໄດ້ກິນກໍບໍ່ໄດ້ກິນ. ໂອ້ ບໍ່ໄຫວ ບໍ່ໄຫວພີ່ນ້ອງເອີຍ. ເບິ່ງດູທຸກຄົນ ຍັງດິ້ວໜຶ່ງສອງດິ້ວນີ້ແຫຼະ ບໍ່ໄດ້ຫຼາຍດອກ ໂຕຍັງກໍດີ. ອັນນີ້ແຖວໂນ້ນເດ້ພີ່ນ້ອງ ສ່ວນທາງລຸ່ມເສັດແລ້ວ ທາງລຸ່ມເບິດ ບໍ່ໄດ້ຍັງ ພໍດີຂາວຈັນຜ່ານຢູ່ທຸກຄົນເລີຍ ທາງລຸ່ມຮະ. ອັນນີ້ເປັນທາງໂນ້ນພີ່ນ້ອງ ມາເຫັນແລ້ວກໍອີ່ມບັ້ງເຂົ້າຫຼາມພີ່ນ້ອງ. ມາຈອບເບິ່ງໄຮ່ເບິ່ງນາທຸກຄົນ. ອັນນີ້ກໍຍັງໜ້ອຍດຽວ ເສັດອຸດຫຼຸດແລ້ວພີ່ນ້ອງເອີຍ ບໍ່ໄດ້ຍັງພໍດີ ບໍ່ໄດ້ຍັງພໍດີ ບໍ່ໄດ້ກິນ ຄວາມທຸກຍາກລຳບາກ ເຮັດໄຮ່ເຮັດນາພີ່ນ້ອງ ບືນໃສ່ບຸກ ບືນໃສ່ແຕ່ຫົວປີ. ສ່ວນນາທາມເຮົາແຕ່ຫົວປີພີ່ນ້ອງ ເຮັດທ້າຍປີກໍບໍ່ໄດ້ອີກທຸກຄົນເລີຍ. ຫຼັງຈາກເດືອນ 4 ເດືອນ 5 ຕໍ່ເດືອນ 5 ເພິ່ນເຮັດບຸນພະເວດແລ້ວແມ່ນອອກມາໂລດແຫຼະພີ່ນ້ອງ ໄຖ ເລີ່ມໄຖກັນໂລດແຫຼະ ເພາະວ່າຊິໃຫ້ມັນຂຶ້ນກວກກ່ອນຫັ້ນນະ ຊ່ວງໜ້າຝົນພີ່ນ້ອງເອີຍ. ເອົາດຳນຳຫຼັງມັນກໍບໍ່ຍັງ. ໂອ້ຍ ແຖວພຸ້ນກໍແດງໄປເບິດ ຄືຊິບໍ່ຍັງດອກພີ່ນ້ອງເອີຍ. ນາໃກ້ກໍໄດ້ເສັດຄືກັນພີ່ນ້ອງ ບໍ່ໄດ້ເຫຼືອຈັກດີ້ ມັນຖ້ວມພິລຶກພິໂລຮັບພີ່ນ້ອງເອີຍ ຖ້ວມຫຼາຍ. ໂອ້ຍ ຍັງແຕ່ນານູນພີ່ນ້ອງ ສ່ວນນາຫຼຸບນີ້ເສັດອຸດຫຼຸດແລ້ວ ບໍ່ຍັງຈັກດີ້. ມາເບິ່ງໄຮ່ນູນ ນີ້ມີແຕ່ຜື ບໍ່ແມ່ນເຂົ້າເດ້ທຸກຄົນ. ຊິເຮັດແນວໃດ ມັນຈັ່ງຊິຕາຍເບິດຜືນີ້ພີ່ນ້ອງເອີຍ ບໍ່ໄດ້ເຫຼືອຈັກດີ້. ໂອ້ຍ ພີ່ນ້ອງເອີຍ ເປັນຕາເມື່ອຍ. ເບິ່ງແຖວໂນ້ນ ນີ້ແຫຼະທຸກຄົນ ແຖວໂນ້ນກໍຍັງປະມານສາມໄຮ່ພີ່ນ້ອງ ສາມໄຮ່ນ້ອຍ. ສ່ວນທາງນີ້ກໍເປັນຂອງນາພີ່ນ້ອງທາງໃກ້ ເຮືອນໃກ້ຫັ້ນແຫຼະພີ່ນ້ອງ. ອັນນີ້ກໍດີ ນາບ່າວຄຳພົງຍັງແຕ່ສາມໄຮ່ພີ່ນ້ອງ ສາມໄຮ່ນ້ອຍ. ທາງນັ້ນກໍເປັນນາຄົນອື່ນອີກພີ່ນ້ອງ. ນີ້ແຫຼະ ຄາກົກຖົມນີ້ແຫຼະ ນາບ່າວຄຳພົງ. ໂອ້ຍ ມາເບິ່ງແລ້ວກໍເມື່ອຍທຸກຄົນເອີຍ. ເຂົ້າທາງລຸ່ມພັດງາມກວ່ານີ້ ອັນນີ້ພັດບໍ່ປານໃດຢູ່ໂນນນີ້ພີ່ນ້ອງເອີຍ. ແຕ່ວ່າຢູ່ລຸ່ມນີ້ງາມທຸກຄົນ ຂຶ້ນຫວ່າງໃດນີ້ຄິດວ່າຊິຍັງກໍບໍ່ຍັງ. ໂອ້ ສາມໄຮ່ນ້ອຍ ບໍ່ແມ່ນໄຮ່ໃຫຍ່ທຸກຄົນ. ເຫັນແລ້ວທຸກຄົນ ມືດຕຶບເປັນປ່າເປັນດົງເລີຍທຸກຄົນ. ເຂົ້າແລ້ວນີ້ຫາ ມີແຕ່ຫຍ້າ ໂຕຍັງກໍຊິໄດ້ກິນບໍ່ພີ່ນ້ອງ? ເອົາແທ້ເອົາວ່າ ຫຍ້າກໍດີ ຍັງສາມໄຮ່ພີ່ນ້ອງເອີຍ. ນີ້ກໍແມ່ນເຂົ້າບ່າວຄຳພົງແລ້ວນີ້ຫາ ພຽງແອວພຸ້ນແຫຼະພີ່ນ້ອງ. ບ່າວຄຳພົງກໍບໍ່ໄດ້ອອກມາຈັກເທື່ອ ມື້ນີ້ລະອອກເປັນມື້ແລກ ມາຈອບເບິ່ງໄຮ່ເບິ່ງນາພີ່ນ້ອງ. ແຕ່ວ່າຕາຍເບິດແລ້ວ ຍັງສາມໄຮ່ ເປັນຕາເມື່ອຍພີ່ນ້ອງເອີຍ. ຄົນຢູ່ໃກ້ຫ້ວຍ ເປັນຫ້ວຍຂາວ ໄຫຼລົງໃສ່ອ່າງນ້ຳຊຸຍພີ່ນ້ອງ ຫ້ວຍນີ້ຫາ. ໂອ້ ທຸກຄົນ ຕອນນີ້ບ່າວຄຳພົງກໍຊິໄດ້ກັບບ້ານກັບທົ່ງໂຕນັ້ນພຸ້ນແຫຼະທຸກຄົນ ເມືອລ້ຽງງົວລ້ຽງຄວາຍກ່ອນ ເພາະວ່າຄ່ຳແລ້ວຕອນນີ້ ຮອດໂມງລ້ຽງຄວາຍແລ້ວທຸກຄົນເອີຍ. ເບິ່ງດິນນີ້ກໍພະລາດເປັນຕາຢ້ານລົ້ມເລີຍ ໂອ້ຍ ລົ້ມແທ້ເດ້ພີ່ນ້ອງ ດິນມື່ນ ດິນອັນນີ້ ດິນທາມນີ້. ຊິໄດ້ກັບບ້ານແລ້ວທຸກຄົນ ເບິ່ງນາ ຈອບເບິ່ງນາໂຕຫຼຸບນີ້ພີ່ນ້ອງ ເບິ່ງກໍບໍ່ໄດ້ຍັງຫຍັງຈັກດີ້ ຄືວ່າຊິໄດ້ກັບເມືອທົ່ງນັ້ນແຫຼະ. ໂອ້ ພິລຶກພິໂລອີ່ຫຼີ ບໍ່ໄດ້ກິນ ມາຈອບເບິ່ງເຂົ້າກໍຕາຍເບິດ ບໍ່ໄດ້ຫຍັງຈັກດີ້. ໂອ້ ເປັນຕາຢ້ານແທ້ທຸກຄົນເອີຍ. ມັນເປື້ອນແທ້ເປື້ອນວ່າ. ໂອ້ ແມງຫຍັງເຫັນແລ້ວ ແມງຫຍັງນີ້ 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 ໂຕຫຍັງນີ້? ກະປູພີ່ນ້ອງ ກະປູ ກະປູ. ຊ່ວງນີ້ມັນເປັນຕາດອກ ຊ່ວງນີ້ຮະ ກະປູ ມັນຍັງບໍ່ທັນມັນພຸ້ນແຫຼະ ຊ່ວງເດືອນ 11 12 ທຸກຄົນ ກະປູ. ໂອ້ ທຸກຄົນ ນີ້ເປັນລອບເດີພີ່ນ້ອງເດີ ລອບເພິ່ນໃສ່ປາພີ່ນ້ອງ ເພາະວ່ານ້ຳຫຼາຍ ຊ່ວງນີ້ນ້ຳບົກ ແລ້ວເພິ່ນເລີຍຂຶ້ນປະຢູ່ເທິງກ່ອນພີ່ນ້ອງ. ໂອ້ ລອບເພິ່ນສານເດີພີ່ນ້ອງເອີຍ ບໍ່ແມ່ນລອບແບບລອບຫວຽດ ລອບອັນນີ້ຫາ. ຄັນວ່າແຕ່ກີ້ນີ້ໄດ້ກິນແຫຼະທຸກຄົນ ປາກົດ ປາດຸກ ປາຄໍ່ ຊ່ວງນ້ຳຂຶ້ນໃໝ່ ໃສ່ແບບນີ້ແຫຼະ ໃສ່ແຄມນີ້ແຫຼະພີ່ນ້ອງ. ແຕ່ວ່າດຽວນີ້ບໍ່ຄ່ອຍຈະຖືກແຫຼະທຸກຄົນ ເພາະວ່າລອບຫວຽດມັນຫຼາຍຫັ້ນນະ. ບົກແລ້ວ ນ້ຳນີ້ບົກແລ້ວບາດນີ້. ຖືວ່າບາດມັນຂຶ້ນຄັກໆ ແຖວນີ້ຫັ້ນ ບ່ອນບ່າວຄຳພົງຢູ່ນີ້ ປະມານພຽງພຸ້ນແຫຼະພີ່ນ້ອງ ພຽງຄໍພຸ້ນແຫຼະ ຖືວ່າໂນນສຸດແຫຼະຢູ່ນີ້ຫາ. ໂອ້ ພີ່ນ້ອງເອີຍ ຟັງສຽງນ້ຳໂຕນພີ່ນ້ອງ. ຕອນນີ້ບ່າວຄຳພົງກໍຊິໄດ້ກັບກ່ອນທຸກຄົນ ຫຼັງຈາກອອກມາເບິ່ງເຂົ້າເບິ່ງນ້ຳ ແລ້ວມາຈອບເບິ່ງເຂົ້າເບິ່ງນ້ຳ ກະເຂົ້າກະຕາຍໝົດແລ້ວພີ່ນ້ອງ ກໍໄດ້ກັບເມືອທົ່ງນັ້ນແຫຼະພີ່ນ້ອງ. ມາເບິ່ງນ້ຳພີ່ນ້ອງ ໂອ້ຍ ມາເບິ່ງທຳມະຊາດ ຫຶມໆໆໆຢູ່ພີ່ນ້ອງເອີຍ. ພີ່ນ້ອງ ຖືວ່າຄລິບມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນເດີພີ່ນ້ອງເດີ. ບ່າວຄຳພົງມື້ນີ້ກໍບໍ່ໄດ້ຣີວິວຫຍັງທຸກຄົນ ມາຈອບເບິ່ງເຂົ້າເບິ່ງນ້ຳພີ່ນ້ອງ. ມື້ນີ້ດົນເຕີບບໍ່ໄດ້ອອກມາ ກໍຖືວ່າຄລິບມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນເດີທຸກຄົນເດີ. ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງສູ່ຄູ່ສູ່ຄົນ ແລະ FC ທຸກຄົນ ສະບາຍດີ.